ທຸກຄົນ ຫຼຽວເຫັນເຄເບິນຄາເລີຍພຸ້ນນະ ເຄເບິນຄາ. ໂອ້ ງາມຂະໜາດເລີຍ ສູງດີ. ເດີ ສະເຕຟາໂນ. ນີ້ທຸກຄົນ ໂອ້ໂຫ ໂຮງແຮມພວກເຮົາຢູ່ຊັ້ນ 4 ເນາະ ແຕ່ວ່າຊັ້ນ 4 ມັນກະເປັນຄ້າຍໆກັບຊັ້ນອື່ນເລີຍ ເພາະມັນເປັນອັນນັ້ນເນາະ ໂຊນພູຜາເນາະ. ຫ້ອງພວກເຮົາແມ່ນຫ້ອງ 403 ໂຕນີ້ເອງ 403. ບັດນີ້ເຂົ້າໄປເບິ່ງ ວ້າ ທຸກຄົນ ຢູ່ລະບຽງຂອງຫ້ອງເຮົາ ຈະເຫັນອັນນີ້ເລີຍເນາະ ຕາເວັນກຳລັງຊິຕົກດິນ ເຫັນເຄເບິນຄາພ້ອມອີກ. ໂຮງແຮມເດີ ສະເຕຟາໂນເນາະ ເດີ ສະເຕຟາໂນ. ໂອ້ ໂຄດງາມເລີຍ. ລຸ່ມຈະເປັນຈັ່ງຊີ້. ນີ້ທຸກຄົນ ຫຼັງຈາກເຂົ້າມາແລ້ວກໍຈະເຫັນແວ່ນໃຫຍ່ໆເລີຍເນາະ ກັນໃນຫ້ອງນອນ. ປ້າ ງາມຂະໜາດເລີຍທຸກຄົນ ໂຮງແຮມນີ້ ເດີ ສະເຕຟາໂນ ໂຮງແຮມເດີ ສະເຕຟາໂນ ຊັນເຊັດທາວ ຟຸກວັກເນາະ. ມີທີວີ ມີແອແບບຝັງຢູ່ຝາເນາະ ແລ້ວກະຕຽງນອນແບບນີ້ ມີຕູ້ເສື້ອຜ້າ ໝໍ້ຕົ້ມນ້ຳ ອີ່ຫຍັງຕ່າງໆເນາະ ແລ້ວກະມີພວກຂະໜົມພວກຫຍັງຕ່າງໆເນາະ ກັບນ້ຳ ມັນຈະບໍ່ຟຣີ. ມີໄດເປົ່າຜົມ ຕູ້ເສື້ອຜ້າແບບນີ້ ມັນມີທີວີ. ຫຼຽວອອກໄປນອກເນາະ ຈະເຫັນສະພານກິສປີດເລີຍເນາະ ແລ້ວກະເຫັນເຄເບິນຄາພ້ອມເດ້ນີ້. ໂອ້ ສຸດຍອດເລີຍ ຕາເວັນກຳລັງຊິຕົກດິນເນາະ. ນີ້ ແລ້ວກະມີໂຕະ ອີ່ຫຍັງ ໂຕະບ່ອນນັ່ງໃຫ້ເນາະ. ບາດນີ້ເຮົາຈະເຂົ້າມາເບິ່ງໃນຫ້ອງນ້ຳກັນ. ປັບແອຈະເປັນຈັ່ງຊີ້. ດຽວເຮົາມາເບິ່ງໃນຫ້ອງນ້ຳ. ປ້າ ຫ້ອງນ້ຳກວ້າງດີເດ້ທຸກຄົນ ພຸ້ນນະ ຫ້ອງນ້ຳນະ. ມີບ່ອນອາບນ້ຳກວ້າງໆເລີຍເນາະ ເປັນຈັ່ງຊີ້. ແລ້ວກະມີອ່າງລ້າງໜ້າ ຊັກໂຄກເນາະ. ໂອ້ ງາມດີເວີຍ ໂຮງແຮມໂຕນີ້ເນາະທຸກຄົນເນາະ. ໂອເຄເລີຍ ມີແວ່ນແຍງ. ດຽວຂໍຕົວອາບນ້ຳກ່ອນເດີທຸກຄົນ. ເຮົາຈະນອນຢູ່ນີ້ສອງຄືນເນາະ ຄືນມື້ນີ້ກັບຄືນມື້ອື່ນ ແລ້ວກໍຈຶ່ງຈະໄປນອນໂຊນກາງເນາະທຸກຄົນ. ໂອເຄເລີຍ. ນີ້ທຸກຄົນ ຕອນຄ່ຳຄືນຂອງເມືອງຊັນເຊັດທາວ ຟຸກວັກເນາະ. ໂອ້ ເຂົາເຈົ້າມີໂຊຢູ່ຫັ້ນ. ໂອ້ ມັນມີໂຊ. ສະພານຈູບກໍປິດໄປແລ້ວເນາະ. ນີ້ພຸ້ນນະ ໂຄດງາມເລີຍເນາະ. ທາງລຸ່ມກໍເປັນງຽບໆ ດຽວເຮົາຈະຍ່າງໄປວອກກິ້ງສະຕຣີດທາງໜ້າພຸ້ນເນາະ. ນີ້ຕຶກຫ້ອງຂອງພວກເຮົາ. ເຮີ້ຍ ທຸກຄົນ ສະບາຍດີ ເຊົ້າວັນຈັນເນາະ ຢູ່ທີ່ເມືອງຊັນເຊັດທາວ. ນີ້ ຕອນນີ້ວ່າ 7 ໂມງລະ ວັນຈັນທີ 13 ເດືອນ 4 ເນາະ ວັນທີ 5 ຂອງການເດີນທາງພວກເຮົາເນາະ. ວ້າວ ບັນຍາກາດໂຄດງາມເລີຍໃນຕອນເຊົ້າ. ດຽວເຮົາກໍຈະໄປ ແຜນຂອງມື້ນີ້ເນາະ ແມ່ນເຮົາຈະໄປກິນເຂົ້າເຊົ້າ ແລ້ວກໍໄປຖ່າຍຮູບຢູ່ສະພານກິສບີດນີ້ເນາະ ສະພານກິສບີດ ແລ້ວກໍຂີ່ເຄເບິນຄາໄປທີ່ເກາະຮອນທອມ ໄປຫຼິ້ນສວນສະໜຸກສວນນ້ຳ ແລ້ວກັບມາທີ່ໂຮງແຮມ ອາບນ້ຳອາບທ່າ ແລ້ວກໍຈະເດີນທາງໄປກິນອາຫານແລງ ເປັນບຸບເຟເນາະ. ເຮົາຊື້ອາຫານແລງໄວ້ ແລ້ວກະນັ່ງເບິ່ງໂຊເນາະ Symphony of the Sea ມີຈຸດພຸຫຍັງຕ່າງໆເນາະ. ສຸດຍອດງາມເລີຍ. ໄປ ດຽວເຮົາຈະໄປກິນເຂົ້າກັນ. ລາຄານີ້ເນຍ. ໄປທຸກຄົນ ບັດນີ້ເຮົາຈະໄປກິນເຂົ້າເຊົ້າກັນເນາະ. ນີ້ ຂຶ້ນລົດອັນນີ້ໄປ. ອັນນີ້ເປັນຕຶກຮ້າງ. ເດ້ ບ່ອນເຊົ່າລົດຈັກນັ້ນແທ້ງເດ້ ລົດຈັກໄຟຟ້າ ໃກ້ໆ ຝັ່ງໂທລະທັດເລີຍ. ຊາກຸຣະ ຮ້ານອາຫານຍີ່ປຸ່ນ. ບ່ອນນີ້ມາຖ່າຍຮູບຕາເວັນກໍງາມເລີຍນີ້. ນີ້ບ່ອນຍ່າງມາຖ່າຍຮູບໃກ້ໆ ກັນເລີຍ. ໂອ້ ກິນແຄມທະເລເລີຍວະນີ້. ໂອ້ ອໍ ນີ້ຫວາ ຮອດແລ້ວ ເບຣກຟາສ. ນີ້ທຸກຄົນ ບ່ອນກິນເຂົ້າເຊົ້າຂອງໂຮງແຮມເນາະ ຕອນນີ້ ມັນມື່ນເດີ ເຂົາເຈົ້າລ້າງທາງ. ໂອ້ ໄດ້ເຄເບິນຄາເຫັນເລີຍ. ໂອ້ ງາມຂະໜາດເລີຍ. ໂອ້ ເຢັນດີ. ບ່ອນກິນອາຫານ ໜ້າຈະເປັນເຊັດເນາະ. ອາຫານເຊົ້າຂອງພວກເຮົາເນາະ. ນີ້.